ປາກົດຢູ່ນີ້ເດີ ມັນເປັນປະຕູນ້ຳຢູ່ຕົງນີ້ເນາະ ເຂົາເຈົ້າເປີດນ້ຳລົງມາ ນີ້ໄຫຼໄປໃສ່ນ້ຳຂອງເນາະ. ມື້ນີ້ເຮົາຊິມາອ້ອຍດ້ວຍການໃຊ້ໂຄງໄກ່ ແລ້ວກະເລືອດໝູເນາະ. ດຽວເຮົາຊິໃສ່ຖົງນີ້ ແລ້ວຊິອ້ອຍຢູ່ລຸ່ມເນາະ ແລ້ວເຮົາຊິລົງເບັດຢູ່ແຖວໆນີ້ແຫຼະ ໃກ້ໆນີ້ແຫຼະ. ມາອ້ອຍກັນເນາະ ໃສ່ໄປໃນຖົງນີ້ ຕາມດ້ວຍເລືອດໝູເດີ ເປັນເລືອດ ເທໃສ່ເລີຍເນາະ. ນີ້ ເລືອດທີ່ເຫຼືອເນາະ ເຮົາກໍອ້ອຍນຳເນາະ. ນີ້ ບາດນີ້ລະກຽມເບັດລົງເລີຍເນາະ ຊິລົງແຖວໆນີ້ແຫຼະ ໃກ້ໆແຖວນີ້ແຫຼະເນາະ. ເຮົາອ້ອຍຢູ່ນີ້ ໂຄງໄກ່ເຮົາອ້ອຍຢູ່ນີ້ ແລ້ວກໍເຮົາຊິລົງເບັດແຖວນີ້ແຫຼະ ລົງສອງຄັນເນາະ. ອັນໜຶ່ງກໍຊິລົງຢູ່ນີ້ ອັນໜຶ່ງກໍຊິລົງນີ້ແຫຼະ ນີ້ເດີ. ອັນນີ້ໄຫຼໄປໃສ່ນ້ຳຂອງເດີ ນ້ຳຂອງຢູ່ລຸ່ມນີ້ແຫຼະ ໄຫຼໄປໃສ່ນ້ຳຂອງ. ໂອ້ ໄດ້ແລ້ວເດີ ໂຕແລກເດີ ປາກົດໂຕແລກເດີ ໂຕແລກແຮງໝານເດີ. ຕິດໜ້ອຍດຽວໜຶ່ງເລີຍ ກໍໜ້ອຍດຽວໜຶ່ງ ກໍມຸມປາກໜ້ອຍດຽວໜຶ່ງ. ອັນທີ່ຫາກັນລົງກີ້ນີ້ ເນັ້ນໄປແບບນັ້ນ ນີ້ ກົດໃສ່ງາມເນາະ. ໂອ້ ມາເດີ ແຕ້ມທີສອງເດີ ແຕ້ມທີສອງອີກລະ ປາກົດໂຕທີສອງເດີ. ອໍ ໃສ່ງາມເນາະ. ໂອ້ ເຕັ້ນເອົາໃສ່ຫຼໍ່. ໂອ້ ໂອ້ ໂຕໃຫຍ່. ໂອ້ ໂຕໃຫຍ່ເດ້ນີ້. ໂອ້ ໂຕໃຫຍ່ເດ້ນີ້ນະ. ອໍ ໃຫຍ່ກັນສອງໂຕເມື່ອກີ້ແລ້ວຕອນນີ້ນະ. ເບິ່ງເນາະ ເອີ ໃຫຍ່ຊ່ຳ ໃຫຍ່ເດີຕອນນີ້ນະ. ກິນເລີຍເດີ ກິນເລີຍເດີ. ຍົກສູງໆ ຍົກສູງໆ ຍົກສູງໆ. ອໍ ປາກົດນ້ອຍເດີ ເມຍໂຄດດີໃຈເລີຍເດີ. ໂອ້ ກໍກິນລະ ເອີ ປາກົດນ້ອຍ ນີ້ໆໆໆໆ ເອົາ ຈັບ. ອ້າວ ໂຕນີ້ຈະນ້ອຍໜ້ອຍໜຶ່ງເນາະ ນ້ອຍກວ່າອັນສາມໂຕທີ່ມັນໄດ້ກ່ອນນັ້ນ. ລະວັງປັກມືເດີ. ຫັ້ນແຫຼະ ຂໍຢ້ານມັນປັກມືນະ. ປ່ອຍ ປ່ອຍ ປ່ອຍ. ມາແລ້ວເດີ ມາແລ້ວເດີ ຂອງເພິ່ນ ໂອ້ ປາກົດໂຕທີສອງຂອງເພິ່ນເດີ. ຫຼິ້ນໂທລະສັບຢູ່ເວີຍ. ວ້າ ໄຊໄດ້ງາມຢູ່ ໄຊງາມຢູ່. ອັນນີ້ໂຕທີຫ້າເນາະ. ເດີ ຜົນງານປາເດີ ດຽວນີ້ໄດ້ສີ່ໂຕ ໂຕທີຫ້າເນາະ ໂຕທີຫ້າກຳລັງຊິເອົາເຂົ້າ ຫ້າເດີ. ໂອ້ ຖືກອີກໂຕໜຶ່ງເດີ. ໃຫຍ່ປານໃດເນາະ ມິດໄປເຕີບແລ້ວເດ້. ຫາກັນມິດແໜ້ນເນາະ ໂຕທີຫົກທີເຈັດເນາະ ປະມານໂຕທີເຈັດນີ້ແຫຼະ. ເດີ ບັນຍາກາດເນາະ ນ້ຳມັນຈະລົງມາແຕ່ຝາຍນີ້ ເຂົາເປີດປະຕູນ້ຳຢູ່ນີ້ເນາະ ມັນຈະໄຫຼລົງມາເນາະ ເຂົາຊິດຢູ່ນີ້ ອັນນີ້ຈະໄຫຼໄປຫານ້ຳຂອງເດີ ໄຫຼໄປຫານ້ຳຂອງ ນ້ຳຂອງກໍຢູ່ໃກ້ໆຫັ້ນແຫຼະ ໃກ້ໆຫັ້ນແຫຼະເນາະ. ມື້ນີ້ກໍເປັນຄັ້ງແລກເນາະ ຢູ່ໝາຍນີ້ນະ ກະໝານຢູ່ ພໍໄດ້ກິນຢູ່ຫ້າຫົກໂຕເນາະ. ມື້ນີ້ມາກັບເມຍເນາະ ເພິ່ນວ່າຢາກມານຳ ຢາກມາເອົາບັນຍາກາດນຳເນາະ. ເພິ່ນກໍໄດ້ວັດໂຕໜຶ່ງສອງໂຕລະ ກັບປາກົດເນາະ ປາກົດກໍຄັ້ງແລກຂອງເພິ່ນນັ້ນແຫຼະ. ເພິ່ນກໍບໍ່ເຄີຍຊິດປາກົດຈັກເທື່ອເນາະ ສ່ວນຫຼາຍຈະພາໄປຊິດພວກປາສະກາງພວກຫຍັງ ໄປນ້ຳງື່ມນ້ຳຂອງຫຍັງນະ ແຕ່ວ່າເປັນຫ້ວຍນ້ຳຊີ້ ແບບຊິດເຫຍື່ອເໝັນຫຍັງ ເພິ່ນກໍບໍ່ເຄີຍມາເນາະ. ອັນນີ້ກໍຄັ້ງແລກຂອງເພິ່ນເນາະ. ເບິ່ງ ເບິ່ງຄືນ ປະ ລໍເລີຍເນາະ. ເດີ ສະພາບດຽວນີ້ງຽບແລ້ວເນາະ ງຽບລະ ປາບໍ່ກິນລະ. ດຽວຊິພາໄປເບິ່ງນ້ຳຂອງເດີ ນ້ຳຂອງຢູ່ນີ້ເນາະ. ອັນນີ້ໄຫຼໄປໃສ່ນ້ຳຂອງ ຂອງທີ່ນີ້ ນ້ຳຂອງຢູ່ນີ້ ນ້ຳຂອງນະ ນະ ນີ້ມັນນ້ຳຂອງ ໄຫຼໄປໃສ່ນ້ຳຂອງນີ້ແຫຼະ. ມື້ໜ້າຊິມາລອງຢູ່ລຸ່ມນີ້. ເອົາ ລະລົງພີ້ ບ່ອນປະຕູນ້ຳນີ້ເລີຍນະ ບ່ອນນ້ຳແຮງໆນີ້ໂລດ ນີ້ ປ້າ ມັນ ເອົາໄປກິນແລ້ວ ດຽວຊິໄດ້ເລີ່ມມ້ຽນເຄື່ອງມ້ຽນຂອງເນາະ ປາ. ໄດ້ຫົກ ໄດ້ 7 ໂຕ ແຕ່ວ່າໂຕໜຶ່ງນີ້ນ້ອຍ ເຮົາປ່ອຍແລ້ວເນາະ ເອົາແຕ່ໂຕງາມໆ. ດຽວນີ້ 12 ໂມງເຄິ່ງແລ້ວເນາະ ດຽວນີ້ປາກໍເລີ່ມງຽບແລ້ວເນາະ. ມັນກິນດີໆ ຊ່ວງອັນເຮົາມາຮອດປະມານ ມັນກິນໄດ້ຊ່ວງປະມານ 30 ນາທີ 40 ນາທີແຫຼະ ທີ່ວ່າມັນກິນຕໍ່ເນື່ອງ ແລ້ວແບບເອົາຂຶ້ນຈົນບໍ່ທັນຫັ້ນນະ. ມັນກິນຕໍ່ເນື່ອງຕອນນັ້ນແຫຼະ ມັນກິນຈັດໆ ແຕ່ຕອນນັ້ນ ກາຍນັ້ນມາປາມັນກໍບໍ່ກິນແລ້ວເນາະ. ດຽວນີ້ເຮົາກໍບໍ່ໄດ້ກຽມເຂົ້າສວຍມາກິນແດ່ ວ່າຊິມາແວ່ມາລອງໝາຍຊີ້ເນາະ. ນີ້ເຮົາຊິໄດ້ ເຮົາເກັບອຸປະກອນເບິດແລ້ວເນາະ ຊິໄດ້ກັບກ່ອນ. ມື້ໜ້າເນາະ ມື້ໜ້າມາຊ້ຳແນ່ນອນນະ ໝາຍນະ ກຽມດີໆເນາະ ກຽມເຂົ້າກຽມນ້ຳຫຍັງມາກິນລະ ມາຢູ່ກັນແບບຍາວໆເລີຍເນາະ ຫຼືວ່າຄັນຖ້າມີໂອກາດກໍມານອນຄ້າງຄືນ ມາຊິກາງຄືນເລີຍເນາະ. ມື້ນີ້ຊິໄດ້ພໍເທົ່ານີ້ເນາະ ເກັບອຸປະກອນເບິດລະ ຊິໄດ້ຍ່າງຂຶ້ນເມືອແລ້ວເນາະ ເມືອພັກຜ່ອນ.